ໂດຍ ກ່ອນອື່ນແນະນຳໂຕແດ່ນ້ອງລະ ຊື່ວ່າແນວໃດ? ຊື່ແອມມີ. ນ້ອງແອມມີ ອາຍຸໄດ້ຈັກປີ? 18. 18 ປີ ບໍ່ມີປາຍ ຫາກະເຕັມບໍ? ເອີຍ ມີ 49 ແລ້ວ. ໂອ້ ຊິຮອດ 19 ປີ. ໂດຍ ປັດຈຸບັນນີ້ນ້ອງຫຼ້າໂສດບໍ່? ໂສດ. ຈັກເປີເຊັນ? ໂສດຈັກເປີເຊັນ? 100 ເລີຍ. 100 ເລີຍ. ເຄີຍມີຄອບຄົວຢູ່ບໍ່? ບໍ່ເຄີຍ. ບໍ່ເຄີຍມີສາມີມາກ່ອນເນາະ. ໂດຍ ເປີດໃຈແນວນີ້ນີ້ ນ້ອງຫຼ້າມີສະເປັກທີ່ຕັ້ງໄວ້ບໍ່? ຢາກໄດ້ຜູ້ຊາຍແບບໃດ? ບໍ່ມີເລີຍ. ເວົ້າອີ່ຫຼີ. ສົມ ນ້ອງຫຼ້າ 18 ຊິເຂົ້າ 19 ຊິລົມຜູ້ບ່າວປະມານຈັກປີຫາຈັກປີ? 30 ຂຶ້ນໄປ. ຄືເອົາໃຫຍ່ແທ້ບັດນີ້. ສະບາຍດີ. ສະບາຍດີ. ໂດຍ ສະບາຍດີສາວໂສດ ຜູ້ເຈົ້າຜູ້ງາມທຸກຄົນ. ເປັນຕາແພງອີ່ຫຼີເນາະ ຕົວຈິງແຮງເປັນຕາແພງຄັກທຸກຄົນເລີຍ. ມີແຕ່ວ່າກ່ອນອື່ນເອງເນາະ ທາງເອື້ອຍກະຊິຂໍອະນຸຍາດແບບຖາມຂໍ້ມູນເຈົ້າເນາະ. ຕັ້ງແຕ່ແລກໆວ່າຊັ້ນຊະ. ໂຕໃດທີ່ວ່າຕອບໄດ້ກະຕອບ ໂຕໃດທີ່ຕອບບໍ່ໄດ້ກະບໍ່ເປັນຫຍັງເນາະ. ໂດຍ ກ່ອນອື່ນແນະນຳໂຕແດ່ນ້ອງລະ ຊື່ວ່າແນວໃດ? ຊື່ແອມມີ. ນ້ອງແອມມີ ອາຍຸໄດ້ຈັກປີ? 18. 18 ປີ ບໍ່ມີປາຍ ຫາກະເຕັມບໍ? ເອີຍ ມີ 49 ແລ້ວ. ໂອ້ ຊິຮອດ 19 ປີ. ປັດຈຸບັນນີ້ນ້ອງລະຍັງຮຽນບໍ່? ບໍ່ໄດ້ຮຽນ. 18 19 ປີຍັງອອກຮຽນແລ້ວບໍ່? ເອົາ ເປັນແນວໃດຄືອອກໄວແທ້? ອອກໄປຫາເຮັດວຽກ. ຕອນນີ້ ຫຼືວ່າປັດຈຸບັນນີ້ຍັງເຮັດວຽກຄືເກົ່າບໍ່? ບໍ່ໄດ້ເຮັດແລ້ວ ປັດຈຸບັນ. ເລີກ ບໍ່ແມ່ນວ່າເລີກຊະ ອອກໂຮງຮຽນນີ້ໄດ້ປະມານຈັກປີແຫຼະ ຕັ້ງແຕ່ເຮົາອອກມາ? 2 ປີ. ຮອດບໍ່ຫ້ອງແບບ ມ.4? ຮອດ. ໄດ້ໃບປະກາດຮຽບຮ້ອຍເນາະ. ໂອ້ ອອກມານີ້ໄປເຮັດວຽກເຮັດງານຫຍັງເນາະລະ? ມີຄົນແຊວເນາະ. ບໍ່ນ້ອງລະ ອອກມານີ້ຈະໄປເຮັດວຽກຫຍັງເກາະ? ເຮັດວຽກຢູ່ໂຮງງານ. ວຽກໂຮງຈັກໂຮງງານ. ແມ່ນ. ໄດ້ເງິນເດືອນຫຼາຍຢູ່ບໍ່? ບໍ່ຮອດເດືອນຊ້ຳ. ເຮັດໄດ້ ບໍ່ຮອດ 18. ໂອ້ ເອົາ ຕອນສະໝັກນະ ເຂົາບໍ່ຮູ້ບໍ່ຊະວ່າເຮົາບໍ່ຮອດ 18 ປີ? ເພິ່ນກໍຮັບ ແນ່ ນັ້ນແຫຼະ ມັນເປີດບັນຊີກໍໄດ້. ແລ້ວທີນີ້ລະເພິ່ນໃຫ້ອອກບໍ? ແມ່ນ. ເພາະວ່າປົກກະຕິຖາມວ່າເຮົາໄປສະໝັກນີ້ ເພິ່ນຊິອີ່ຫຍັງ ແບບຖາມອາຍຸ ຫຼືວ່າແບບການສຶກສາເຮົາກ່ອນເນາະ ຈັ່ງຮັບເຂົ້າໄປ. ບັດຕອນແລກລະເຂົາເອົາເຂົ້າບໍ? ຮູ້ຢູ່ວ່າອາຍຸນ້ອຍແຕ່ເອົາເຂົ້າ. ແມ່ນ. ບັດທີນີ້ລະເຮັດບັດບໍ່ໄດ້ ເລີຍໃຫ້ນ້ອງອອກມາ. ແບບວ່າເອົາບັນຊີຄົນອື່ນແທນກໍບໍ່ໄດ້ບໍ? ບໍ່ໄດ້. ແຕ່ເພິ່ນຢາກເອົາໄປເຮັດຫຍັງຫັ້ນນະ ບັນຊີນະ? ແບບບັດເງິນເດືອນອອກ ເພິ່ນຊິໂອນເລີຍ. ໂອນເງິນເຂົ້າໃຫ້ເຮົາ. ແມ່ນ. ຢ້ານວ່າແບບເອົາບັນຊີພໍ່ ບັນຊີແມ່ ຫຼືວ່າອ້າຍເອື້ອຍນ້ອງໃສ່ແທນກໍໄດ້ ແບບຊິບໍ່ໄດ້ເນາະ. ບໍ່ໄດ້. ຈຳເປັນຕ້ອງໄດ້ອອກ. ແລະຕອນນີ້ນີ້ຮອດ 18 ປີເຕັມຮຽບຮ້ອຍ. ໄດ້ໄປສະໝັກຄືນບໍ່? ບໍ່. ໂດຍ ປັດຈຸບັນນີ້ນ້ອງຫຼ້າເຮັດຫຍັງຊະ? ບໍ່ໄດ້ເຮັດຫຍັງ ຢູ່ເຮືອນລະ. ໂດຍ ປັດຈຸບັນນີ້ນ້ອງຫຼ້າໂສດບໍ່? ໂສດ. ຈັກເປີເຊັນ? ໂສດຈັກເປີເຊັນ? 100 ເລີຍ. 100 ເລີຍ. ເຄີຍມີຄອບຄົວຢູ່ບໍ່? ບໍ່ເຄີຍ. ບໍ່ເຄີຍມີສາມີມາກ່ອນເນາະ. ເປັນສາວໂສດເລີຍ. ເຄີຍມີຜູ້ບ່າວຢູ່ບໍ່? ບໍ່ເຄີຍມີ. ຄົບກັນໄດ້ດົນຢູ່ບໍ່? ບໍ່. ປະມານຈັກປີ? ບໍ່ຮອດເດືອນ. ເປັນอะไรຄືແບບວ່າເລີກລາກັນໄວຄັກ? ບໍ່ເຂົ້າໃຈກັນ. ບໍ່ເຂົ້າໃຈກັນ ມີມືທີສາມບໍ່? ບໍ່. ເປັນແບບໃດ? ເຂົາຫວງ ເຂົາຫຶງເຮົາ ຫຼືວ່າເຮົາຫຶງຫວງເຂົາ? ເຂົາຫຶງຫວງເຮົາ. ເອົາ ເຮົາມັກໄປຫຼິ້ນບໍ່ ເຂົາຈັ່ງຫວງ? ເປັນແນວໃດຊະ? ມັນຕ້ອງມີແນ່ເນາະ ທີ່ມາທີ່ໄປເນາະ. ງາມເກີນບໍ່ ຫຼືວ່າຜູ້ບ່າວຈີບຫຼາຍ? ເລີຍແບບນີ້ແຫຼະ ເລີຍທີ່ນີ້ແຫຼະ ເຂົາຫຶງເຮົາຫຼາຍເກີນໄປແຫຼະ ມັນເຮັດໃຫ້ເຮົາອຶດອັດບໍ່? ແມ່ນ. ເຈົ້າບໍ່ໄດ້ບອກເພິ່ນບໍ່ວ່າ ຂ້ອຍບໍ່ໂອເຄທີ່ວ່າຕ້ອງມາຕາມຫຶງຕາມຫວງຫຼາຍເກີນໄປ? ບອກ. ເຂົາວ່າແນວໃດຊະ? ກະຄືເກົ່າ. ເຂົາບໍ່ໄດ້ເວົ້າບໍ່ ແບບເຮົາຊິປ່ຽນແປງຕົວເອງເດີ ຈັ່ງຊັ້ນຈັ່ງຊີ້? ເວົ້າ. ແນ່ ແຕ່ກະເຮັດຄືເກົ່າ. ອັນນີ້ແຫຼະຄົນງາມເນາະ ໃຜກະຫວງເປັນທຳມະດາ. ປັດຈຸບັນນີ້ເລີກລາກັນຮຽບຮ້ອຍບໍ່? ແມ່ນ. ໂດຍ ກະເລີຍວ່າໂສດເນາະ. ເປີດໃຈຢູ່ບໍ່ນ້ອງລະ? ເປີດໃຈ. ພ້ອມເປີດໃຈເນາະ. ໂດຍ ເປີດໃຈແນວນີ້ນີ້ ນ້ອງລະມີສະເປັກທີ່ຕັ້ງໄວ້ບໍ່? ຢາກໄດ້ຜູ້ຊາຍແບບໃດ? ບໍ່ມີເລີຍ. ເວົ້າອີ່ຫຼີ. ສົມມຸດວ່າເພິ່ນມາແບບເພິ່ນເຕ້ຍກວ່າເຮົາເດ້ ສົມມຸດວ່າ ເພິ່ນດຳກວ່າເຮົາເດ້ ສົມມຸດວ່າ ກະຊິແບບກ້າຄຸຍກັບເພິ່ນ? ກະກ້າ. ໂອ້ ສົມມຸດຊື່ໆເນາະ ຂອງແນວວ່າແນວໃດກະໄດ້ວ່າເນາະ ກະເລີຍວ່າສົມມຸດຊື່ໆເນາະທຸກຄົນ. ໄດ້ ຮັບໄດ້ເນາະ. ອາຍຸຈຳກັດຢູ່ບໍ່? ນ້ອງຫຼ້າ 18 ຊິເຂົ້າ 19 ຊິລົມຜູ້ບ່າວປະມານຈັກປີຫາຈັກປີ? 30 ຂຶ້ນໄປ. ຄືເອົາໃຫຍ່ແທ້ບັດນີ້ ຄືເອົາໃຫຍ່ກວ່າເຮົາຫຼາຍແທ້ບໍ່ນ້ອງຫຼ້າ? ຄືເອົາໃຫຍ່ກວ່າເຮົາຫຼາຍແທ້ຫວາ? ເອົາອາຍຸຫ່າງກັນຫຼາຍເຕີບໃດເນາະ. ເປັນແນວໃດ ຄືແບບວ່າມັກລຸ້ນທີ່ໃຫຍ່ກວ່າເຮົາ? ມັກລຸ້ນທີ່ໃຫຍ່ກວ່າ. ເພິ່ນເປັນຜູ້ນຳ. ເພິ່ນຊົງຊິບໍ່ເຈົ້າຈີ້ຈຸກຈິກຫຼາຍບໍ່? ຊິບໍ່? ເພາະວ່າຜ່ານມານີ້ຄົບລຸ້ນດຽວກັນ ຫຼືລຸ້ນອ້າຍ? ລຸ້ນດຽວກັນ. ເພິ່ນຫວງຫຼາຍໂພດ. ບໍ່ມັກບໍ່ຊະແບບຜູ້ຊາຍຫວງ? ຊົງຊິດີໃຈແທ້ແບບ ໂອ້ ຜູ້ຊາຍແຟນເຮົາຫວງຈັ່ງຊັ້ນຈັ່ງຊີ້ ບໍ່ດີໃຈບໍ່? ກະດີໃຈ ແຕ່ກະຫວງໂພດ. ເອົາ ມັນເກີນຂອບເຂດເນາະ. ຢາກໃຫ້ຫວງຢູ່ ແຕ່ວ່າຢູ່ໃນຄວາມພໍດີ. ໂດຍ ອາຍຸບໍ່ຈຳກັດ ຫຼືວ່າຈຳກັດບໍ່? 30 ຮອດຈັກປີນ້ອງລະ? ເຈົ້າວ່າ 30 ເດ້ ເອົາ 30 ຮອດປະມານຈັກປີ? 60 ບໍ່? 70 ບໍ່? ຫຼືວ່າຈັກປີ? 70 ເບິດສິດເນາະ. ເຄີຍແບບວ່າເຫັນຜູ້ບ່າວລຸ້ນປະມານ 50-60 ປີບໍ່ ຢູ່ບ້ານເຮົາ? ບໍ່. ບໍ່ເຄີຍເຫັນ. ເວົ້າແທ້ ແບບຜູ້ຊາຍ 50-60 ປີ ເຮົາເຄີຍເຫັນບໍ່? ເອີ ເຄີຍເຫັນ. ເພິ່ນມີລູກມີເມຍແລ້ວ. ເພິ່ນມີລູກມີເມຍເບິດແລ້ວ. ຕາມທີ່ເຮົາສັງເກດເບິ່ງເພິ່ນນີ້ ຄິດວ່າຖ້າເຮົາມີແຟນອາຍຸປະມານນັ້ນນີ້ ບໍ່ຊົງຊິອາຍຄົນບໍ່? ບໍ່. ໂອເຄຊະເນາະ ຖາມໄວ້ກ່ອນໄດ໋ເນາະທຸກຄົນ ເພາະວ່າໜຸ່ມໆຂອງເຮົານີ້ ເພິ່ນກະຊິປະມານແບບ 40 50 60 ຄ່ອນຂ້າງວ່າຢາກຫຼາຍແດ່ຈັກໜ້ອຍ. ແລະທີ່ນີ້ຖ້າວ່າເພິ່ນເປັນພໍ່ຮ້າງພໍ່ໝ້າຍ ມີລູກຕິດມານຳ ກະຊິໃຫ້ໂອກາດຢູ່ບໍ່? ໃຫ້ໂອກາດ. ມີລູກນີ້ກະບໍ່ໄດ້ຕິບໍ່? ບໍ່. ຂໍພຽງແຕ່ວ່າລູກເພິ່ນໂອເຄເນາະ. ໂດຍ ຖ້າວ່າຄຸຍນີ້ກະຊິເປັນແບບຄັ້ງແລກໃນຊີວິດເລີຍທີ່ວ່າຄຸຍພໍ່ຮ້າງພໍ່ໝ້າຍເນາະ. ຫຼືວ່າຜ່ານມາມີບໍ່ ພໍ່ຮ້າງພໍ່ໝ້າຍມາຈີບ? ບໍ່ມີ. ເອົາຕົງໆເດີ ຜູ້ບ່າວແຖວບ້ານນີ້ຫຼາຍບໍ່? ຫຼາຍ. ເຂົາເຂົ້າມາແບບຫຍອກມາໃຍເຮົາບໍ່? ກະເຂົ້າມາ. ເປັນແນວໃດຊະ? ບໍ່ມັກ. ສ່ວນຫຼາຍລຸ້ນດຽວບໍ່? ແມ່ນ. ຫຼໍ່ບໍ່? ກະຫຼໍ່. ກະຫຼໍ່. ສະແດງວ່າເບິ່ງເຂົາຢູ່ຊັ້ນເນາະ. ຫຼອກຖາມນ້ອງເພິ່ນໜ້ອຍໜຶ່ງເນາະທຸກຄົນ. ສະແດງວ່າກະສັງເກດຢູ່ ຄົນທີ່ເຂົ້າມາຄຸຍກະຫຼໍ່. ແບບວ່າຕັ້ງບໍ່ເປີດໂອກາດໃຫ້ເຂົາເລີຍຊີ້ບໍ່? ໃນ ໂອເຄເນາະ ມາຕໍ່ກັນເນາະທຸກຄົນ. ຈັກຮອດໃສແລ້ວບາດນີ້ເນາະ ມີແຕ່ວ່າໄປຕໍ່ເລີຍເນາະ ບໍ່ຈື່ທຸກຄົນເລີຍ. ຄັນວ່າມີແບບມີຢຸດມີຫຍັງນີ້ຖືວ່າແລ້ວ ບໍ່ຈື່ເລີຍ. ຊີວິດປະຈຳວັນນອກຈາກແບບຢູ່ບ້ານຢູ່ຫຍັງ ບໍ່ໄດ້ເຮັດຫຍັງເພີ່ມເຕີມ? ຫາເງິນຫາຄຳໃຊ້ແບບໃດຊະນ້ອງລະ? ໃຜເອົາໃຫ້? ແມ່ນ ເອື້ອຍເອົາໃຫ້ ອ້າຍເອົາໃຫ້. ອໍ ຂໍອະນຸຍາດຖາມ ຢູ່ເຮືອນຢູ່ຊານມີອ້າຍເອື້ອຍນ້ອງກັນຫຼາຍຄົນບໍ່? ມີສີ່ຄົນ ເອື້ອຍ ອ້າຍ ນ້ອງ. ເອື້ອຍ ອ້າຍ ເອື້ອຍ ອ້າຍ ແລ້ວກໍນ້ອງ ແລ້ວກໍເຈົ້າ. ແມ່ນ ແລ້ວກໍພໍ່. ເປັນຫ້າຄົນ ຫ້າຄົນທັງພໍ່. ອ້າວ ແມ່ເດ້ຊະນ້ອງລະ? ແມ່ເສຍແລ້ວ. ໂອ້ ເພິ່ນເສຍແຕ່ດົນແລ້ວ? 5 ປີແລ້ວ. ມີແຕ່ພໍ່ບໍ່ທີ່ວ່າເປັນເສົາຫຼັກຄອບຄົວ? ແມ່ນ. ອ້າຍເອື້ອຍນ້ອງເຮົາແຕ່ງງານເບິດແລ້ວບໍ່? ແຕ່ງແຕ່ອ້າຍ. ແຕ່ງແຕ່ອ້າຍ ແລະ ເອື້ອຍທີ່ເຈົ້ານະກໍຍັງໂສດ? ແມ່ນ ຍັງໂສດ. ເຈົ້າກໍໂສດ ນ້ອງກໍໂສດ. ນ້ອງເຈົ້າຈັກປີແລ້ວ? ຄົນໜຶ່ງ 13 ຄົນໜຶ່ງ 9 ປີ. ເອົາ ເຈົ້າມີນ້ອງຈັກຄົນນີ້? ມີນ້ອງສອງ. ນ້ອງສອງຄົນ? ແມ່ນ. ມັນກໍເປັນຫ້າ ແຕ່ວ່ານ້ອງຫຼ້າບໍ່ ຫຼືແນວໃດ? ເດີ ນ້ອງເຈົ້າສອງຄົນ. ຮະ? ເປັນຫ້າ. ເອົາແຫຼະ ເອື້ອຍງົງແລ້ວບັດເນາະ. ນ້ອງເຈົ້ານີ້ກໍສອງແຫຼະເນາະ ແລ້ວກໍເຈົ້າອີກ ເອື້ອຍ ອ້າຍອີກ ກໍເປັນຫ້າເລີຍເດ້. ນ້ອງສອງຄົນຍັງຮຽນບໍ່? ຮຽນ. ໃຜສົ່ງຮຽນຊະ ເອື້ອຍບໍ່ ຫຼືແນວໃດ? ແມ່ນ ເອື້ອຍ ແລ້ວກໍປ້າ. ປ້າສົ່ງຮຽນ. ເວລາເງິນເບິດແລ້ວກໍ ເພິ່ນກໍຝາກມາໃຫ້ບໍ່? ແມ່ນ. ຫຼືວ່າຝາກເປັນລາຍເດືອນເລີຍ? ຝາກເປັນລາຍເດືອນ. ເດືອນໜຶ່ງນີ້ເພິ່ນໃຫ້ຈັກພັນ ໃຫ້ໃຊ້ໃຫ້ຈ່າຍ? 2000. ກຸ້ມບໍ່? 2000 ບາດກະ 1,200,000 ເນາະ 1,200,000 ກີບ. ບໍ່ກຸ້ມເນາະ. ແຕ່ລະມື້ນີ້ໃຊ້ເງິນຫຼາຍບໍ່? ເບິດປະມານຈັກພັນ? 2-3 ແສນ. ຊື້ຢູ່ຊື້ກິນ. ເຮັດຢູ່ເຮັດກິນ ຊື້ຢູ່ຊື້ກິນຊີ້ບໍ່? ຢູ່ເຮືອນຫຼັງດຽວກັນເລີຍກັບພໍ່ກັບແມ່ ກັບພໍ່ກັບອ້າຍເອື້ອຍນ້ອງ? ບໍ່. ເຈົ້າໄປຢູ່ໃສຊະ? ຢູ່ເຮືອນ. ເອົາ ພໍ່ແມ່ຢູ່ໃສຊະ? ພໍ່ຢູ່ນາ. ເພິ່ນບໍ່ມັກມາຢູ່ເຮືອນບໍ່? ແມ່ນ. ໂດຍ ກະດຽວວ່າຢູ່ຊິໄດ້ນະ. ຖ້າພໍ່ກັບເຖົ້າແມ່ເນາະ ຂໍອະນຸຍາດຖາມ ເຖິງວ່າເພິ່ນຈະໄດ້ເສຍໄປແລ້ວເນາະ ພໍ່ກັບແມ່ນີ້ເພິ່ນເປັນຄົນລາວນີ້ບໍ່? ແມ່ນ ເປັນລາວ. ບໍ່ໄດ້ເປັນລູກເຄິ່ງບໍ່? ອັນຊື່ແອມมี่ ແອມมี่ນີ້ໄດ໋ ຢ້ານວ່າລູກເຄິ່ງແບບຫວຽດ ຫຼືວ່າອີ່ຫຍັງ? ບໍ່. ໂດຍ ຖ້າພໍ່ເຮັດວຽກຫຍັງນ້ອງລະ? ເຮັດນາ ບໍ່ໄດ້ເຮັດວຽກ. ແຕ່ລະປີນີ້ເຮັດໄຮ່ເຮັດນາ? ແມ່ນ. ເຈົ້າກໍເຮັດຕິ? ເຮັດ. ເຈົ້າເຮັດເປັນບໍ່? ຮະ? ມີແຕ່ເຮົາກັບພໍ່ເຮັດ. ຫາກຢາກບອກວ່າເຈົ້ານີ້ເຮັດເປັນເນາະ. ແຕ່ລະປີໄດ້ເຂົ້າຫຼາຍບໍ່? 50 ປາຍ. ກຸ້ມກິນບໍ່? ບໍ່. ບໍ່ກຸ້ມຢູ່ກຸ້ມກິນ. ແຕ່ລະປີໄດ້ຊື້ເພີ່ມປະມານຈັກສອບ? ປະມານສອບສອງສອບ. ແຕ່ມັນກໍບໍ່ຫຼາຍປານໃດເນາະ. ແລ້ວເລື່ອງແບບວ່າວຽກເຮືອນວຽກຊານ ຄືນ້ອງຫຼ້າເຮັດເປັນຢູ່ບໍ່? ເປັນ. ເຮັດຫຍັງແດ່ ແບບເຈົ້າເຂົ້າໃຈຢູ່ບໍ່ ແບບວຽກເຮືອນວຽກຊານ? ລ້າງຖ້ວຍ ປັດເຄື່ອງ ໜຶ້ງເຂົ້າ. ໄດ້ຢູ່ເນາະ. ໂດຍ ຄື ເຈົ້າເອງນີ້ເປີດໃຈແບບຫາຄົນຄຸຍບໍ່ ຫຼືວ່າຫາສາມີ? ຫາຄົນຄຸຍ. ຄຸຍເຫຼັ້ນໆນີ້ ຫຼືວ່າແບບຄຸຍເປັນແຟນ? ຄຸຍເປັນແຟນ. ຫຍອກນ້ອງເພິ່ນ ຢາກໄດ້ເປັນແຟນວ່າຊັ້ນເນາະ. ຍັງບໍ່ທັນແບບວ່າທີ່ຈະພ້ອມເອົາເລີຍບໍ່? ຍັງ ຍັງບໍ່ທັນພ້ອມ. ໂດຍ ປະມານແບບຈັກປີຈັກເດືອນ ເຮົາຈັ່ງຊິພ້ອມແບບສ້າງຄອບຄົວ ມີລູກມີຜົວປະມານນີ້ນະ? 2-3 ປີພຸ້ນແຫຼະ. 2-3 ປີກະຊິຕົກຢູ່ປະມານອາຍຸເຮົາ 20 ກວ່າໆເນາະ. ແມ່ນ. ອໍ ຕອນນີ້ຄວາມຮູ້ສຶກເປັນແນວໃດ? ຄືຍັງບໍ່ທັນຢາກສ້າງຄອບຄົວເລີຍ? ເຮົາຍັງນ້ອຍຢູ່. ພໍ່ຍັງບໍ່ອະນຸຍາດໃຫ້ມີສາມີບໍ່? ແມ່ນ. ຫາແຟນໄປກ່ອນເນາະ. ໂດຍ ແລະທີນີ້ຖ້າວ່າມີສາມີມື້ໜ້າມື້ໃນ ເພິ່ນຢາກມາຂໍມາແຕ່ງເອົາແບບໄປຢູ່ນຳເພິ່ນໄດ້ບໍ່? ຍັງບໍ່ຮູ້. ເພາະວ່ານ້ອງເອງກໍມີຫຼາຍຄົນຢູ່ເດ້ເນາະ ຢ້ານວ່າບໍ່ມີໃຜຢູ່ເຮືອນຢູ່ຊານ ແຕ່ວ່າອັນນີ້ກໍຄືຍັງມີນ້ອງອີກສອງຄົນ ແມ່ນ ຫັ້ນເດເນາະ ມັນກໍມີສິດທີ່ວ່ານ້ອງນີ້ໄປຢູ່ນຳເພິ່ນໄດ້. ໃນໃຈເລິກໆຢາກໄປບໍ່ ຫຼືວ່າບໍ່ຢາກໄປ? ກະຢາກໄປຢູ່. ອໍ ຖ້າເປັນຝັ່ງໄທ ຫຼືວ່າຢູ່ຕ່າງປະເທດນີ້ ຄິດວ່າຢາກໄປຢູ່ບໍ່ ຫຼືວ່າຢາກໄປແຖວໃກ້ໆນີ້? ຢາກໄປ. ໂດຍ ນ້ອງຫຼ້າເຄີຍໄປໄທບໍ່? ບໍ່ເຄີຍ. ບໍ່ເຄີຍໄປຈັກເທື່ອ. ເຄີຍໄປທ່ຽວໄປຫຼິ້ນຢູ່ບໍ່? ບໍ່. ນອນຈັກໂມງຊະແຕ່ລະມື້ແຕ່ລະວັນ? 9 ໂມງ 10 ໂມງ. ແມ່ນນອນແລ້ວ. ໂດຍ ມັນກະມ່ວນ ມັນກະມີສີສັນຢູ່ບໍ່? ຄ່ຳມາລະນອນ ຄ່ຳມາລະນອນນີ້ ກະມ່ວນແບບນີ້. ໂດຍ ງຽບສະຫງົບດີເນາະ. ໝູ່ບ້ານຂອງນ້ອງນີ້ເປັນໝູ່ບ້ານທີ່ໃຫຍ່ບໍ່? ຮອດບໍ່ 400-500? 400. 400 ຫຼັງຄາເນາະ. ອັນນີ້ເປັນສາວສະຫວັນນະເຂດເດີທຸກຄົນເດີ ເປັນສາວສະຫວັນນະເຂດເນາະ. ໃຜທີ່ຢາກຮູ້ບ້ານແມ່ນທັກຖາມນ້ອງເພິ່ນສ່ວນໂຕເນາະ. ບໍ່ກ້າບອກບ້ານອອກໄປທຸກຄົນເອີຍ. ມັນກໍມີທັງຄົນທີ່ວ່າຫວັງດີ ແລ້ວກໍບໍ່ຫວັງດີເນາະ. ຜ່ານມານີ້ເຄີຍເຈີຜູ້ຊາຍແບບໃດແດ່? ດີແດ່ ບໍ່ດີແດ່. ໂຕທີ່ບໍ່ດີນີ້ເພິ່ນເປັນປະມານໃດກັບເຮົາ? ຮ້າຍບໍ່? ເພິ່ນຮ້າຍເຮົາບໍ່? ກໍຮ້າຍແດ່. ໂດຍ ຂ້ອຍຖ່າຍເອົາເຈົ້າໄດ້. ໃນໃຈມັກຜູ້ບ່າວສູບຢາ ກິນເຫຼົ້າກິນເບຍຢູ່ບໍ່? ບໍ່. ອີ່ຫຼີບໍ່? ບໍ່ມັກບໍ່? ກະ ຄັນເວົ້າແລ້ວກໍຫົວໂລດເນາະ. ກະມັກ. ໃຫ້ໂອກາດຢູ່ບໍ່? ແມ່ນ ໃຫ້ໂອກາດ. ໂດຍ ຖ້າສົມມຸດວ່າເພິ່ນຢາກມາຫາຊ່ວງນີ້ໄດ້ບໍ່ນ້ອງຫຼ້າ? ໄດ້. ໝາຍເຖິງວ່າ FC ຢາກມາຫາເນາະ? ໄດ້. ໂອ້ ມາຕອນໃດກໍໄດ້ບໍ່? ມາແບບບໍ່ນັດ. ຮະ? ມື້ໃດວ່າງກໍມາໄດ້. ເອີ ມາແບບບໍ່ນັດກໍໄດ້ບໍ່? ບໍ່. ກໍຢ້ານວ່າໃຈລອຍ ໃຈບໍ່ລອຍເນາະຊະ ບໍ່ໄດ້ວ່າຊັ້ນເນາະ. ແລ້ວກໍໂອເຄເນາະທຸກຄົນເນາະ. ແລະທີນີ້ຖ້າວ່າໜຸ່ມໆຢາກຕິດຕໍ່ຫານີ້ ຍັງຕິດຕໍ່ໄດ້ຢູ່ບໍ່? ໄດ້. ຕິດຕໍ່ທາງໃດໄດ້ແດ່? ທາງ LINE ຢ່າງດຽວ. ເບີໂທບໍ່ມີ? ມີ. ໂທໄດ້ບໍ່? ໄດ້. ແລະແບບເຮົາສະດວກສຸດໆນີ້ຄືແບບວ່າເປັນ LINE ຫຼືວ່າເປັນຫຍັງ ເປັນເບີ? ເປັນ LINE. ໂດຍ ແນວໃດກໍຖ້າວ່າເພິ່ນທັກມາກໍຢ່າລືມຕອບແຊັດເພິ່ນນຳເນາະ. ລອງສຶກສາເບິ່ງກ່ອນ. ໂດຍ ມີແຕ່ວ່າມື້ໜ້າມື້ໃນເຮົາຈັ່ງມາອັບເດດກັນໃໝ່ເນາະ. ສຳລັບຄລິບນີ້ກໍສາວວຽງກໍຈະໄດ້ຂໍໂຕຈົບໄວ້ແຕ່ເທົ່ານີ້. ໃຜທີ່ວ່າສົນໃຈຢາກໂອ້ຢາກລົມກັບນ້ອງ ຢາກຄຸຍກັບນ້ອງຫັ້ນແຫຼະເນາະ ກໍສາມາດທັກຫາທາງຊ່ອງເຮົາໄດ້ເນາະ. ໂດຍ ສຸດທ້າຍນີ້ມີຫຍັງຢາກຝາກເຖິງຜູ້ບ່າວບໍ່? ບໍ່ມີ. ມີແຕ່ຮອຍຍິ້ມບໍ? ໂອເຄ ສຳລັບຄລິບນີ້ ສາວບຸນປຽງ ແລະກະນ້ອງແອມมี่ເນາະ ຊິໄດ້ກ່າວຄຳວ່າສະບາຍດີ.